ໄປ ສະບາຍດີ ສະບາຍດີເດີ ສະບາຍດີເດີ. ເອົ້າ ບໍ່ເຫັນ ມັນມືດ. ສະບາຍດີເດີ ສະບາຍດີເດີ. ເອົາວ່າຕິ ບໍ່ທັນກຽມ ຈັບໃຫ້ກໍໄດ້ ມາ ຈັບໃຫ້ ບໍ່ທັນກຽມນະ. ມາ ມາ ເພື່ອບໍ່ຕື່ນນ້ອງບອງເດີ ຈະໄດ້ຄ່ອຍມີຄວາມສຸກຫຼາຍໆເດີ. ເມົາເດ້ບັດນີ້ເດ້ ໄປເດີ. ເຢັນນີ້ແຫຼະ ໄປບໍ່? ຍັງ ເອົາຖືກກ່ອນ ແຫຼະ. ນັ່ງນີ້ກໍໄດ້. ອັນນີ້ຄືປະເພດໜຶ່ງ ຈາກເຈົ້າບ່າວເຈົ້າສາວ ໂອ້ ເອີຍ ໂອ້ ມີຕິບ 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 ພີ່ນ້ອງເອີຍ. ທາງເຈົ້າບ່າວ ແລະກະເຈົ້າສາວ ກິນເຫຼົ້າ ໃຫ້ຍາດຕິພີ່ນ້ອງກິນ ເຢີ ບໍ່ຕູນ ບໍ່ຕູນເອີຍ ຖ້າເຮົາບໍ່ເຮັດແບບນີ້ເດ້ ໄດ້ບໍ່? ມັນ ຖາມວ່າມັນໄດ້ບໍ່? ມັນກໍໄດ້ ແບບນີ້ມັນກໍຄືວິທີໜຶ່ງ ເຮົາເອີ້ນວ່າອອກມາພົບປະກັບ ຊິວ່າລູກຄ້າ ກັບຍາດພີ່ນ້ອງ ຫຼືວ່າແຂກຄົນທີ່ມາຮ່ວມງານ ຖືໃຫ້ ແບບເຮົາມາພົບປະ ເຮົາມາ ເຮົາວ່າເວົ້າກັນນີ້ແຫຼະ ແບບຂອບອົກຂອບໃຈທີ່ເພິ່ນມາຮ່ວມງານເຮົາ ມັນປະເພນີໜຶ່ງນະ ປະມານນັ້ນ. ຫຼໍ່ເນາະ ເຂົ້າໃຈແລ້ວບໍ່? ຫຼໍ່ເນາະ. ໂອ້ ໂອ້ຍ ສະພາກ່ອນນັ່ງບອກລາວ ເຮົາຢູ່ ມຶງ 2 ດາວມັນເລືອກໄດ້ເດີ ກໍຢາກໃຫ້ຜ່ານ ມຶງ 2 ດາວມັນເລືອກໄດ້ ມຶງເງິນໄປກັນເນາະ ໄປກ່ອນ ໃຊ່ໄໝ? ໂອ້ ກັບໄວແທ້ນ້ອງເອີຍ ມາແຕ່ເຊົ້າແລ້ວເດ້ ມາແຕ່ເຊົ້າກໍຢູ່ນຳກັນກ່ອນ ຢູ່ນຳກັນ ຫາວຽກບໍ່? ວຽກຫຍັງ? ຮະ? ມີຫຍັງລະ? ຈັ່ງໃດກໍ ຮູ້ເດ້ ຊິໄປໃສນີ້ ຮູ້ເດ້ນີ້. ໂອເຄ ໂອເຄ ເອົາ ຂອບໃຈຫຼາຍໆເດີນ້ອງເດີ ທີ່ມາເດີ ຂອບໃຈຫຼາຍໆເດີ ບໍ່ໄດ້ມີຫຍັງ ຕ້ອນຮັບບໍ່ທົ່ວບໍ່ເຖິງ ກໍຄືຈັ່ງຊີ້ແຫຼະ ຄືເໝາະກັບບ່າວໂບເລ ກັບງານກະລຶມຫັ້ນນະ ບໍ່ແມ່ນງານລາວ. ດ້ມາລາອ້າຍມັນກໍ ໂດຍ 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 ຂອບໃຈ ຂອບໃຈ ໂດຍ ເດີນທາງປອດໄພເດີ ໄປສົ່ງນ້ອງເພິ່ນດີໆເດີ ຈັກໜ້ອຍໄປສົ່ງແລ້ວກໍມາເດີ ເຮີ້ຍ ເຍີະລະ ໜ້ອຍ ຍັງໜ້ອຍແຕ່ພຸ້ນລະ ໂອ້ຍ ໃຈຮະ ຊິບໍ່ໄດ້ມາຈັກຕອນແລງແລ້ວເພິ່ນມາ ໃຫ້ລ່ຳລວຍສາທຸເຈົ້າ ໃຫ້ມີຄວາມສຸກຕະຫຼອດຊີວິດເດີ ໂອ້ ຂອບໃຈຫຼາຍໆເດີ ແຕ່ວ່າມື້ນີ້ຢາກໃຫ້ຜູ້ຊົມເຮົາ ທັງທີ່ຈອຍເຮົາເນາະ ເພິ່ນກໍໄດ້ປະກາດ ນີ້ກໍແຕ່ກາເຟ ກາເຟບັດເລກໍຍິງ ອຸນອກປະເພນີນະ ປະເພນີຂອງແບບເຈົ້າບ່າວເຈົ້າສາວ ແບບໄປພົບປະກັບແຂກຄົນ ເພິ່ນມາຮ່ວມງານ ຂອບໃຈ ເຈົ້າບ່າວຫຼໍ່ເປັນພິເສດເນາະ ເອົາໄປເບິ່ງອີ່ຫຼີບໍ່? ອີ່ຫຼີ ໂອ້ ເຈົ້າສາວກໍແບບເໝາະສົມກັບເຈົ້າສາວຫັ້ນນະ ຕ້ອນຮັບບໍ່ທ່ວງບໍ່ທັນ ຂໍໂທດຂໍອະໄພເດີໝູ່ຄູ່ເດີ ໄດ້ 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 ແຕ່ນີ້ຮຽກໃຫ້ບ່ອນໃດຈາ ເຊັງ ເຊັງ ເຈົ້າ ເຈົ້າ ອັນຢູ່ ໂອເຄ ຍ້ອນໂຕຍ້ອນ ແລ້ວລະບໍ່ ຄິດວ່າຍັງ ເຮັດຫຍັງ ເຮັດ ຄັນບໍ່ກິນກະບໍ່ເປັນຫຍັງ ຜູ້ຍິງ ຜູ້ຊາຍກະໄດ້ ເບິ່ງຊິເຂົ້າທາງນີ້ເລີຍໄປພຸ້ນ ເຍີະໆໆ ບໍ່ຕ້ອງຄິດແນວນັ້ນ ບໍ່ຕ້ອງຄິດແນວນັ້ນ ອັນນີ້ຄືປະເພນີຈາກເຈົ້າບ່າວເຈົ້າສາວ ຂອບອົກຂອບໃຈຫຼາຍໆທີ່ມາຮ່ວມງານໃນມື້ນີ້ ຕ້ອນຮັບບໍ່ທ່ວງບໍ່ທັນ ຂໍໂທດຂໍອະໄພເດີ ໂອ້ໂຫ ຍິນໆ ກະຮອບ ມີຢູ່ສອງຂວດ ນີ້ ນີ້ ນີ້ດອກໄມ້ຈອຍ ອ່ະ ເອົາ ຢ່າໄປຕັ້ງ ມີຢູ່ ມີຢູ່ ໂອເຄ ໂອເຄ ກະໄລ ໄປ ໂດດໄດ້ຢາສມັນຕອງເລີຍ ອີກຕອນເດີນເຂົາແດງ ຂໍໂທດຫຼາຍໆເດີ ຖ້າຕ້ອນຮັບບໍ່ທ່ວງບໍ່ທັນ ກໍຄືວ່າແຫຼະ ງານກະລືມເຮົາ ມັນແມ່ນງານລາວ ຄຶ່ງ ແບບງານກະລືມຫ້ວຍດຳກັບງານກະລືມ ງານກະລືມຫ້ວຍດຳ ງານກະລືມຫັງຫັ້ນນະ ຫັງກະລືມ ນັ້ນແຫຼະ ງານກະລືມຫັງກັບກະລືມຫ້ວຍດຳປົນກັນ ກໍເລີຍແບບເປັນຈັ່ງຊີ້ ມາເອັດ ມີງ່ອຍມາງ່ອຍ ນີ້ໆ ຍິນ ເອື້ອຍເຮົານີ້ ເອື້ອຍເຮົານີ້ຍິນ ເພິ່ນກິນ ບໍ່ ຄັນລາວບໍ່ກິນບໍ່ເອົາ ອັນນີ້ເອື້ອຍບ່າວຕູນພີ່ນ້ອງ ກໍຄືລູກສາວຂອງອ້າ ລູກສາວຂອງນ້ອງສາວຂອງພໍ່ ໂດຍ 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 ອັນນີ້ຄືລູກໃພ້ຂອງອ້າຫັ້ນ ລູກໃພ້ເບິດເລີຍນີ້ ແມ່ນກໍແມ່ນ ລູກໃພ້ ງ່າຍ ງ່າຍ ໂອເຄ ເຍີະກະເກາະ ເອີ ບາດເຍີະກະເກາະ ຫຼືວ່າເປັນຮອບ ຮອບ ຮອບ ທາງພວກແກມບໍ່ໄດ້ເອົາເຂົ້າສັດ ພວກເຂົາຍັງບໍ່ທັນໄດ້ຈັດຮອບໜຶ່ງ ຫຼືວ່າທາງປະນາຍ ສຳລັບສົມພາຍ ອັນນີ້ແມ່ນພິເສດແດ່ຈັກໜ້ອຍພີ່ນ້ອງ ເອື້ອຍ ສະໄໝບ່າວຕູນໄປຮຽນຢູ່ດອນຊາ ຮຽນແບບຍ່າງເອົາ ແຕ່ກີ້ຍ່າງໄດ໋ ຍ່າງໄປຮຽນ ພັກຢູ່ເຮືອນເພິ່ນ ບ່າວຕູນບໍ່ຮູ້ວ່າຕົວເອງມີພີ່ນ້ອງ ໄປນຳພີ່ນ້ອງຂອງພີ່ນ້ອງອີກ ແນວນັ້ນຫັ້ນນະ ແຕ່ໄປຢູ່ເຮືອນເພິ່ນ ເພິ່ນເບິ່ງແຍງເຮົາຢ່າງດີ ນີ້ແຫຼະ ອັນກໍຢູ່ແກ້ວເນາະ ອັນຢູ່ແກ້ວ ກູວັດ ອ້ ນ້ອງແນງບໍ່ເຫັນມາ. ເຂົາໄປສວນ. ໂອ້ ຕາຍແລ້ວ ນ້ອງແນງ. ພໍ່ແກ້ວແມ່ນ້ອງສອງສັກ ພີ່ນ້ອງເອີຍ ທາງແມ່ເດີ ແມ່ຂອງຜູ້ຊົມເອງ ຈັກຢູ່ແຈໃດໝ່ອງໃດເນາະ ເພາະວ່າມື້ນີ້ ແຈມາພຸ້ນແລ້ວນະ ພໍ່ແກ້ວແມ່ນ້ອງສອງສັກ. ເຈົ້າຍັງໄປໃສງະ? ມັນໄປຈອດເດີ ລະບາຍຈອດດຶງ ນີ້ດັນແລ້ວ ລະບາຍຈອດລະບານ ລະບາຍ ຍາຍຈອດລະ ມັນຈອດໄອ້ເປຫາແມ່ຈອມ ຜູ້ຈອມມັນຈອດກະ ອັນນີ້ແມ່ນອັນນະ ຈັກຊິເອີ້ນວ່າຈັ່ງໃດເນາະ ບໍ່ຮູ້ຊິເອີ້ນແນວໃດນະ ເຮົາເອີ້ນເຈົ້າແນວໃດ? ເອີ້ນແນວໃດກໍໄດ້. ໂອ້ຍເນາະ ຈັກຊິເອີ້ນນ້ອງ ອະທິບາຍແບບຫຍໍ້ໆ ກໍຄືຜົວອ້າຍນ້ອງກັນ ແລ້ວກະນ້ອງສາວບ່າວຕູນໄປເອົາອ້າຍຂອງຜົວເພິ່ນ ໜ້າຈະແມ່ນ ເອື້ອຍ ໜ້າຈະແມ່ນເອື້ອຍເນາະ ເປັນເອື້ອຍ ຫຼືນ້ອງນັ້ນແຫຼະ ອາຍຸກໍຈະແມ່ນຄ່ອຍລື່ນກວ່າລາວ ແມ່ນບໍ່? ອາຍຸລາວບໍ່ເກີນປະມານ 22 ປີ. ຢູ່ບ້ານໂທນໃຫຍ່. ແມ່ນ ຢູ່ບ້ານໂທນໃຫຍ່ ອາຍຸ 22 ປີ. ແມ່ນ້ອງເຈົ້າບ່າວເດີ ພີ່ນ້ອງເດີ ເອົາ ຈັ່ງໃດກໍເພິ່ນກຽດແທນເຊີນ ນ້ອງສາວຈັນໂທ ນ້ອງສາວຈັນໂທ ເພິ່ນເປັນຜູ້ ໂອ້ ອັນນັ້ນບໍ່? ໂອເຄ ໄດ້ເນາະ ໄດ້ເດີ ແລ້ວຜູ້ນີ້ເປັນຈັ່ງໃດ? ບ່າວຕູນອະທິບາຍເບິ່ງ ຜູ້ນີ້ເປັນໃຜ? ໂອ້ ໂຕນີ້ ຜູ້ນີ້ບໍ່ຈຳເປັນຕ້ອງອະທິບາຍ ຫຼາຍຄົນຈະຮູ້. ນີ້ຄືອ້າຍແດງ ຄົນ ຄືອ້າຍຮັກຂອງເຮົາ ຂອງທີມງານລາວໃຕ້ ອ້າຍຮັກ. ມາມື້ນີ້ກໍເຫັນດີນຳ. ໂດຍ ການຕ້ອນຮັບບໍ່ທົ່ວບໍ່ເຖິງ ຫຼືເປັນຈັ່ງໃດ ຜູ້ນ້ອງຂໍໂທດຂໍອະໄພນຳອ້າຍຫຼາຍໆເດີ. ຄືຢ່າງທີ່ນ້ອງແຈ້ງອ້າຍຫັ້ນແຫຼະ ອ້າຍກໍເຂົ້າໃຈນ້ອງແບບ ເພາະວ່າຮີດຄອງເຮົາມັນເປັນອັນນີ້. ແມ່ນໆໆ ອ້າຍກໍຊິເຂົ້າໃຈນ້ອງຫັ້ນແຫຼະ. ໂດຍ ເຂົ້າໃຈຢູ່. ໂດຍໆ ເປັນອັນນີ້ ໂດຍ ເອົາ ຕາມສະບາຍເດີ ໄປເຝົ້າເມືອ ຢູ່ຫຼິ້ນນຳກັນກ່ອນ ໂດຍ ໂດຍ. ອາລົມນີ້ກໍ ມີເທົ່າໃດກໍອອກມາເລີຍ ແລະ ພີ່ນ້ອງທາງບ້ານອາຮັກເຮົາເນາະ. ປະເພນີ ໄກ່ດຽງ ເຮັດປະຫັງ ເພິ່ນຊິແນະນຳໂຕນະ. ເນາະ ເອົາ ຈັ່ງໃດກໍເຊີນຊວນເປີດເພງ ວ່າ ໂຕນີ້ຫັ້ນເອື້ອຍໃຜໂຕເອງ. ອັນນີ້ແມ່ນເອື້ອຍໃຜເຮົາ ເອື້ອຍໃຜ ເອື້ອຍກົກຫັ້ນແຫຼະ ເອື້ອຍໃຜ ກໍຄືເມຍຂອງອ້າຍກົກຂອງບ່າວຕູນຜູ້ນີ້. ເອີຍ ກໍໂກຍ ແນະນຳ. ເພິ່ນຈະໄດ້ຈາກໃຫ້ຈັດຈອບສະຫວັດ. ອັນນີ້ຄືຄົນຮັກແພງບ້ານນາຮັງ ເຮົາຈຶ່ງເອີ້ນເອື້ອຍໃຜ ຈັກເອື້ອຍໃຜ ຈັກນ້ອງໃຜບໍ່ຮູ້ ຮະ ເອື້ອຍຫຼືນ້ອງ? ເອື້ອຍໃຜ ແມ່ນແຫຼະ ເຂົາເອີ້ນເພິ່ນເອື້ອຍໃຜ. ເອົາ ພຸ້ນ ແລ້ວໂຕສຸດທ້າຍຢູ່ພຸ້ນ. ເຈັດ ໝົດແລ້ວນະ ໄປແລ້ວ ໝົດແລ້ວ ຕົກ ຕົກ. ເຢ້ ແບບປະເພນີຈາກບ້ານຍາຊາວເດ້ ບໍ່ໄດ້ມາຫາຫຍັງດອກ. ເມືອແລ້ວບໍ່? ເມືອແລ້ວບໍ່? ໂອເຄ ພີ່ນ້ອງນະ ບ່າວເຈັບກໍຊິຈົບຄລິບກ່ອນ. ຈັ່ງໃດກໍຂອບອົກຂອບໃຈ ຂອບຄຸນ ຂອບຄຸນ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈຕະຫຼອດມາ ພີ່ນ້ອງນະ. ເຈີກັນຄລິບໜ້າ ພີ່ນ້ອງ. ສຳລັບຄລິບນີ້ ສະບາຍດີເດີ ພີ່ນ້ອງເບິດສູ່ຜູ້ສູ່ຄົນ. ໄປ ບາຍບາຍ ພີ່ນ້ອງ.